ບັນກວນແຊບໆເດີ ໜຽວໆ ນຸ້ມໆ ບາງໆເດີພີ່ນ້ອງເດີ. ມາເບິ່ງຄລິບນຳກັນເນາະພີ່ນ້ອງເນາະ. ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ແມ່ຄົວຊິມາປະສົມແປ້ງບັນກວນໃຫ້ພີ່ໃຫ້ນ້ອງເບິ່ງອີກຮອບໜຶ່ງເດີພີ່ນ້ອງເດີ. ອັນນີ້ກໍແມ່ນ FC ທາງອັນບ້ານເຮົາເນາະ ທາງເມືອງລາວເນາະ ເພິ່ນຖາມເຂົ້າມາຫຼາຍເນາະ. ພີ່ນ້ອງ ມື້ນີ້ຊິມາປຸງແປ້ງໃຫ້ພີ່ນ້ອງເບິ່ງຄັກໆເນາະ ເພາະວ່າເຮັດວິດີໂອໄປສຸດແລ້ວນີ້ເນາະ ບໍ່ລະອຽດປານໃດ ເພາະວ່າພີ່ນ້ອງກໍຖາມມາຫຼາຍ ງົງໆນຳຈອກນຳຄັບເນາະ. ກໍຊິແມ່ນ ມື້ນີ້ຊິມາເວົ້າເປັນ ml ເດີ ເປັນມິລລີລິດເດີພີ່ນ້ອງເດີ ເປັນມິລລີລິດ. ໂອເຄ ພີ່ນ້ອງມາເບິ່ງນຳກັນເນາະ ວ່າເຮັດແນວໃດເນາະ. ແມ່ຄົວຈະໃຊ້ແປ້ງຄືເກົ່າເດີພີ່ນ້ອງເດີ. ແປ້ງນີ້ໃນອັນຖົງເພິ່ນຈະບອກວ່າ 1000 ml ຫຼືວ່າ 4 ຄັບເນາະ 4 ຄັບ equal 1000 ml ເພາະວ່າ 1 ຄັບອັນນະຕໍ່ 250 ml ເດີພີ່ນ້ອງ. ຫຼັງຈາກນັ້ນແມ່ຄົວກໍຈະເອົາແປ້ງລົງຖົງໜຶ່ງລົງໄປເນາະພີ່ນ້ອງເນາະ ແລະແມ່ຄົວຈະໃສ່ນ້ຳໄປເດີ ບໍ່ແມ່ນ 1000 ຕາມໃນຖົງເວົ້າເນາະ ແມ່ຄົວຕື່ມເປັນ 1125 ml. ທຳອິດແມ່ຄົວຈະໃສ່ 1000 ml ກ່ອນເດີພີ່ນ້ອງເດີ 1000 ml ຈະໃສ່ 1000 ml ກ່ອນ. ແມ່ຄົວຈະເອົາລົງໄປ 1000 ກ່ອນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຈະເອົາມາຕື່ມອີກອັນ 125 ມິລລີລິດເນາະ 125 ml ເນາະພີ່ນ້ອງເນາະ ຕື່ມເຂົ້າໄປອີກ. ອັນນີ້ແມ່ນສູດຂອງແມ່ຄົວທີ່ວ່າຕື່ມໃສ່ເດີ ຖ້າເອົາຕາມເພິ່ນບອກມາມັນຈະໜາໜ້ອຍໜຶ່ງພີ່ນ້ອງ ແຕ່ຕື່ມຕາມແມ່ຄົວນີ້ລະແມ່ນ ໂອ້ ອອກມາບາງຂະໜາດເລີຍ. ແມ່ຄົວໂຊຮູບໃຫ້ເບິ່ງແລ້ວເນາະມື້ນີ້ເນາະ. ຖ້າພີ່ນ້ອງ ແລ້ວກໍເກືອເດີພີ່ນ້ອງເດີ ເພິ່ນຖາມມາວ່າໃສ່ຫຍັງແດ່ເນາະ ໃສ່ແຕ່ນ້ຳບໍ່? ບໍ່ເນາະ ໃສ່ເກືອບ່ວງກາເຟໜຶ່ງເດີ ແລ້ວກໍນ້ຳມັນພືດ ຫຼືວ່ານ້ຳມັນອັນເຮັດກິນເຮົານີ້ນະ ຕົວໃດກໍໄດ້ເດີພີ່ນ້ອງເດີ. ຫຼັງຈາກນັ້ນກໍປະສົມແປ້ງເນາະ ໃຫ້ມັນລະລາຍດີເນາະກັບນ້ຳເນາະ ໃຫ້ມັນອັນລະລາຍລະອຽດດີ. ຖ້າພີ່ນ້ອງມີເວລາກໍເອົາໄປພັກໄວ້ປະມານເຄິ່ງຊົ່ວໂມງ ຫຼືວ່າຊົ່ວໂມງໜຶ່ງຂຶ້ນໄປ ກໍດົນເທົ່າໃດກໍແຮ່ງໜຽວຕື່ມເດີພີ່ນ້ອງເດີ. ແຕ່ແມ່ຄົວເຮັດເລີຍເດີພີ່ນ້ອງເດີ ເຮັດເລີຍກໍຍັງໜຽວຄືເກົ່າພີ່ນ້ອງ ເພາະວ່າລູກສາວຢາກແຮງເນາະ ກໍເລີຍເອົາຈັດການເລີຍ. ນີ້ພີ່ນ້ອງ ສຸດທາງແກງນະພີ່ນ້ອງ ແກງໄດ້ບາງເທົ່າທີ່ຈະບາງ ອັນ ຫຼືວ່າເປັນນ້ຳໝໍ້ຂາງບໍ່ພີ່ນ້ອງ ພະຍາຍາມເອົາໝໍ້ຂາງອັນໄປແປພື້ນອັນພຽງໆໜ້ອຍໜຶ່ງເນາະພີ່ນ້ອງເນາະ. ສຸດທາງແກງເລີຍ ອັນຢາກໄດ້ບາງສ່ຳໃດກໍບາງໄດ້ເລີຍພີ່ນ້ອງ. ແມ່ຄົວກໍອັນຖ່າຍຮູບລົງໃຫ້ເບິ່ງແລ້ວເນາະ ຄວາມບາງຂອງອັນແຜ່ນອັນບັນກວນແມ່ຄົວເນາະ. ພີ່ນ້ອງ ຂໍຕອບຄຳຖາມ FC ທາງເມືອງລາວເພິ່ນເລີຍເນາະພີ່ນ້ອງເນາະ. ເພິ່ນຖາມວ່າ ແມ່ຄົວຊື້ແປ້ງມາແຕ່ໃສເນາະ ອັນ ຢູ່ເມືອງລາວມີບໍ່? ແມ່ຄົວກໍບໍ່ຮູ້ເນາະ ແມ່ຄົວກໍຖາມ FC ໄປເລີຍເດີ. ຖ້າ FC ທ່ານໃດເຫັນແປ້ງຕົວນີ້ຢູ່ເມືອງລາວມີບໍ່ ກໍຕອບແມ່ຄົວແດ່ເດີ ເພາະວ່າແມ່ຄົວກໍຢາກຮູ້ຄືກັນເນາະ. ແຕ່ສຳລັບ FC ຢູ່ທາງອາເມລິກາເນາະພີ່ນ້ອງເນາະ ສາມາດຊື້ໄດ້ຢູ່ຮ້ານຈີນ ຫຼືຮ້ານຫວຽດເດີພີ່ນ້ອງເດີ. ຮ້ານເອເຊຍເຮົາເນາະ ມີຂາຍເດີ ແປ້ງບັນກວນແບບນີ້ເນາະ ແຊບຄັກພີ່ນ້ອງ ລອງເດີ. ສຸດທ້າຍນີ້ແມ່ຄົວກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ໂຊກດີໝົດທຸກຄົນ ຂອບໃຈຫຼາຍໆ ບຸນຄ້ຳນຳສູ່ເດີພີ່ນ້ອງທົ່ວມຸມໂລກເນາະ ທີ່ວ່າຕິດຕາມແມ່ຄົວມາຕະຫຼອດເນາະ ຂອບໃຈຫຼາຍໆເດີ.